ກໍຂໍໃຫ້ພີ່ນ້ອງເດີນມາອ້ອມເນາະ ມາຢືນອ້ອມຕາມອັນນີ້ລະ ຢູ່ຕາມຮົ່ມໄມ້ໃຫ້ເປັນຢ່າງນີ້ລະ ຕາມເຕັນໃຫ້ເຕັມເດີ. ສຳລັບດອກໄມ້ໃຫ້ຈັບໄວ້ກ່ອນກໍໄດ້ເນາະ ດອກໄມ້ພວງມາລາກໍຕັ້ງໄວ້ກ່ອນ ເພາະວ່າຫຼັງຈາກເຮົາເຮັດພິທີແລ້ວໝົດແລ້ວເນາະ ເຮັດພິທີແລ້ວໝົດແລ້ວຈັ່ງເອົາເຂົ້າມາເນາະ ດອກໄມ້ຫັ້ນນະ. ເພາະຄັນເອົາເຂົ້າມາຕອນນີ້ນີ້ ໜ້ອຍໜຶ່ງເຮົາກໍພິທີແລ້ວເຮົາກໍໄດ້ຍ້າຍອອກຄືເກົ່າຫັ້ນນະເນາະ. ໃຫ້ຈັບໄວ້ສາກ່ອນ ຖ້າວ່າໜັກກໍໂປງໄວ້ ຖ້າບໍ່ໜັກກໍໃຫ້ອຸ້ມໄວ້ກ່ອນເນາະ ດອກໄມ້ນະ. ເຊີນພີ່ນ້ອງທຸກໆທ່ານເນາະ ເຂົ້າມາ. ເອົາ ເຊີນພີ່ນ້ອງທຸກໆທ່ານເນາະ ໄດ້ເຂົ້າມາເພື່ອເຮົາຈະໄດ້ເລີ່ມລາຍການເນາະ. ຢູ່ຕາມຮົ່ມໄມ້ນີ້ລະ ອາກາດເຢັນດີຢູ່ເນາະ. ເຊີນຜູ້ນຳລາຍການເລີ່ມໄດ້ເນາະ. ສະບາຍດີ ອາຈານກຳກັດ ສະບາຍດີ. ປະຊາສຳພັນສຳລັບພີ່ນ້ອງ ໃຫ້ມາຮອດມາເຖິງສະຖານທີ່ແລ້ວ ກໍໃຫ້ນັບເຂົ້າມາເນາະ. ຄິດວ່າຊິເອົາລົດຢູ່ ຄິດວ່າຊິເອົາລົດ ບໍ່ຢູ່ ເຂົ້າໄປຢູ່ໃນທັງສິ້ນ. ໄປເດີຈ້ະ. ຈິງໆ ເອົາລົດບໍ່ຢູ່ ຄິດວ່າມັນຈະບໍ່ເຕັມ ຈັ່ງເຮັດຊ່ຳນີ້ ບໍ່ຄິດ. ຂອບຄຸນພະເຈົ້າ ແລ້ວມັນບໍ່ພໍ ໂອ້ ສຳລັບພີ່ນ້ອງ ໂອ້ຍ ລົດລະດັບ 300 ຄັນ. ທ່ານສາທຸຈັນ ແລະ ພະທິດສອນ ໃນມື້ນີ້ ກ່ອນອື່ນຂ້ານ້ອຍຂໍຮຽນມາຍັງທ່ານສາດສະດາຈານປະລິນຍາເອກ ຄຳແດງ ຄຸນຂາປັນຍາ ອາຈານໃຫຍ່ຄຣິສຕະຈັກຂ່າວປະເສີດ ປະທານບໍລິຫານສູນລວມຄຣິສຕະຈັກຂ່າວປະເສີດ ສປປ ລາວ ພ້ອມດ້ວຍຄະນະທີ່ນັບຖື. ຂໍຮຽນທ່ານສາດສະດາຈານ ພູວົງ ພອນສະຫວັນ ກຳມະການອຳນວຍການສູນລວມຄຣິສຕະຈັກຂ່າວປະເສີດ ສປປ ລາວ ປະທານສູນຄຣິສຕະຈັກຂ່າວປະເສີດປະຈຳແຂວງ ພ້ອມດ້ວຍຄະນະ ຂໍນັບຖື. ຂໍຮຽນທ່ານສາດສະດາຈານ ບຸນເຖິງ ແສງສຸລິວົງ ຮອງປະທານສູນຄຣິສຕະຈັກຂ່າວປະເສີດປະຈຳແຂວງ, ຄະນະກຳມະການແນວລາວສ້າງຊາດແຂວງ, ປະທານສູນຄຣິສຕະຈັກຂ່າວປະເສີດນະຄອນໄກສອນພົມວິຫານ ພ້ອມດ້ວຍຄະນະທີ່ນັບຖື. ຂໍຮຽນຄະນະພະແນກສາທາລະນະສຸກແຂວງ ພ້ອມຄະນະທຸກທ່ານທີ່ນັບຖື. ຂໍນັບຖືອຳນາດການປົກຄອງບ້ານ ພ້ອມດ້ວຍຄະນະ ພ້ອມດ້ວຍ ປກສ ກຊ ເຖົ້າແກ່ຜູ້ຊົງຄຸນວຸດທິ ໃຫ້ກຽດນັບຖື ແລະ ນັບຖືຮັກແພງມາຍັງບັນດາຄູອາຈານ ຜູ້ຮັບໃຊ້ພະເຈົ້າ, ບໍ່ວ່າຈະເປັນປະທານສູນແຂວງແຕ່ລະແຂວງ, ປະທານສູນເມືອງແຕ່ລະເມືອງທີ່ໃຫ້ກຽດເຂົ້າຮ່ວມ ແລະ ຕະຫຼອດເຖິງຍາດຕິພີ່ນ້ອງທາງໃກ້ທາງໄກ ຜູ້ທີ່ເຊື່ອ ແລະ ຕ່າງຄວາມເຊື່ອ ທີ່ໃຫ້ກຽດມາສົ່ງສະການໃນວັນນີ້ ຂໍນັບຖື. ວັນນີ້ເປັນວັນອີກວັນໜຶ່ງ ທີ່ຊາວຄຣິສຕະຊົນທັງຫຼາຍພາຍໃນແຂວງສະຫວັນນະເຂດຂອງພວກເຮົາ ໄດ້ສູນເສຍບຸກຄົນທີ່ສຳຄັນຄົນໜຶ່ງ. ວັນນີ້ເປັນວັນໜຶ່ງທີ່ຈະໄດ້ນຳເອົາຮ່າງກາຍທີ່ບໍ່ມີວິນຍານຂອງທ່ານສາດສະດາຈານ ດຣ ປະພິດ ອິນທະສອນ ອະດີດທີ່ປຶກສາສູນຄຣິສຕະຈັກຂ່າວປະເສີດ ສປປ ລາວ, ທັງເປັນຜູ້ທີ່ປຶກສາສູນຄຣິສຕະຈັກຂ່າວປະເສີດປະຈຳແຂວງສະຫວັນນະເຂດ ສູ່ປ່າສັກສິດທີ່ນີ້. ຂອບຄຸນພະເຈົ້າ, ຖານະຂ້ານ້ອຍຕາງໜ້າຜູ້ນຳລາຍການ ຂໍໄດ້ຂໍເຊີນຊວນພີ່ນ້ອງເຂົ້າສູ່ການນະມັດສະການພະເຈົ້າ, ຖວາຍກຽດແດ່ພະເຈົ້າ. ກ່ອນຈະເຂົ້າສູ່ການນະມັດສະການພະເຈົ້ານີ້, ເຮົາກໍບໍ່ລືມທີ່ຈະຂໍການຊົງນຳພາຈາກອົງພະຜູ້ເປັນເຈົ້າ. ຂ້ານ້ອຍຂໍຖືເປັນກຽດຮຽນເຊີນທ່ານສາດສະດາຈານ ຄຳແພງ ມິດປະຊາ ຮອງປະທານບໍລິຫານສູນລວມຄຣິສຕະຈັກຂ່າວປະເສີດ ສປປ ລາວ ເປັນຜູ້ອະທິຖານ. ຂໍຮຽນເຊີນ. ເຊີນພີ່ນ້ອງຮ່ວມໃຈກັນ. ຂ້າແດ່ອົງພະຜູ້ເປັນເຈົ້າຂອງຂ້າພະເຈົ້າທັງຫຼາຍ, ພະອົງຊົງພະຊົນຢູ່. ຂອບພະຄຸນພະອົງເຈົ້າສຳລັບງານສົ່ງສະການສາດສະດາຈານ ດຣ ປະຟິກ ອິນທະສອນ ກໍຫຼາຍຄືນຫຼາຍວັນທີ່ຜ່ານມາ, ພະອົງໄດ້ຈັດແຈງ ແລະ ນຳພາໃນທຸກສິ່ງ, ຈົນມາເຖິງບັດນີ້ເປັນງານຄັ້ງສຸດທ້າຍສຳລັບການສົ່ງສະການນີ້. ພວກຂ້ານ້ອຍຈະເຮັດສິ່ງໜຶ່ງສິ່ງໃດ, ພວກຂ້ານ້ອຍຂໍການຊົງນຳພາທີ່ມາຈາກອົງພະເຈົ້າ, ໂດຍສະເພາະຂໍອົງພະບິດາ, ພະບຸດ ແລະ ອົງພະວິນຍານບໍລິສຸດເຈົ້ານັ້ນ ຊົງນຳພາພວກຂ້ານ້ອຍທັງຫຼາຍ, ໃຫ້ທຸກສິ່ງທີ່ພວກຂ້ານ້ອຍໄດ້ເຮັດນັ້ນເປັນທີ່ຖວາຍແກ່ແດ່ພະອົງເຈົ້າ. ໃຫ້ໄດ້ຮັບການຊົງເຈີມ ແລະ ຊົງນຳພາ ໂດຍສະເພາະໃນພິທີທີ່ຈະຝາກຮ່າງກາຍໄວ້ທີ່ນີ້ ແລະ ພິທີທີ່ພວກຂ້ານ້ອຍທັງຫຼາຍຍັງຈະຟັງຖ້ອຍຄຳຂອງພະອົງ ກໍຂໍໃຫ້ທຸກຢ່າງເປັນມາຈາກພະອົງເຈົ້າທຸກປະການ ແລະ ຂໍມອບພວກຂ້ານ້ອຍ ແລະ ທຸກຄົນທີ່ມາຮ່ວມໃນງານນີ້ ບໍ່ໃຫ້ມີຜູ້ໜຶ່ງຜູ້ໃດເປັນວິນເປັນວຽນ ເພາະວ່າອາກາດທີ່ພະອົງນັ້ນປະທານໃຫ້ເປັນອາກາດທີ່ສົດໃສ ແລະ ຮ້ອນເອົ້າຢູ່ທີ່ນີ້ ແຕ່ບໍ່ມີຝົນຕົກສຳລັບພວກຂ້ານ້ອຍ. ອັນນີ້ເປັນພະຄຸນຂອງພະເຈົ້າ. ສະນັ້ນຈະຂໍມອບເວລາຕໍ່ໄປ ທີ່ພວກຂ້ານ້ອຍທຸກຄົນຈະໄດ້ກະທຳທຸກຢ່າງນີ້ ຂໍເປັນມາຈາກພະເຈົ້າ. ຈຶ່ງຂໍມອບໄວ້ໃນພະນາມພະເຢຊູເຈົ້າ. ອາແມນ. ອາຈານຄຳແພງ ວິດປະຊາ ຮອງປະທານບໍລິຫານສູນລວມຄຣິສຕະຈັກຂ່າວປະເສີດ ສປປ ລາວ ທີ່ໄດ້ນຳພາພວກເຮົາໃນການອະທິຖານຂໍການຊົງນຳຈາກພະເຈົ້າ. ໂອກາດຕໍ່ໄປ ຢາກຂໍເຊີນຊວນພີ່ນ້ອງເຂົ້າສູ່ການນະມັດສະການພະເຈົ້າ ຖວາຍບົດເພງສັນລະເສີນບົດທີ 251 ພະຄຸນພະເຈົ້າ. ຂອບຄຸນພະເຈົ້າ, ສັນລະເສີນພະເຈົ້າ. ພະຄຸນຂອງພະເຈົ້າມີສຳລັບພວກເຮົາທຸກໆຄົນ. ຂອບຄຸນພະເຈົ້າ, ສັນລະເສີນພະເຈົ້າ. ແລະ ໂອກາດຕໍ່ໄປ ຢາກຂໍຮຽນເຊີນທາງສາດສະດາຈານ ນາທານ ອິນທະສອນ ຮອງປະທານສູນຄຣິສຕະຈັກຂ່າວປະເສີດ ແຂວງສະຫວັນນະເຂດ ທີ່ຈະອ່ານປະຫວັດຂອງສາດສະດາຈານ ດຣ. ປະສິດ ອິນທະສອນ. ຂໍຮຽນເຊີນ. ຂ້ານ້ອຍນາທານ ອິນທະສອນ ຂໍຕາງໜ້າໃຫ້ທາງຄອບຄົວ ແລ້ວກະເປັນລູກຊາຍທີ່ຢາກຈະຂໍອ່ານປະຫວັດຫຍໍ້ຂອງທ່ານໝໍປະບິກ ອິນທະສອນ. ຊື່ສາດສະດາຈານທ່ານໝໍປະບິກ ອິນທະສອນ ເກີດວັນທີ 28 ກຸມພາ 1948 ບ່ອນເກີດແມ່ນບ້ານໜອງລົມ ເມືອງໜອງບົກ ແຂວງຄຳມ່ວນ. ຊື່ບິດາຖືທ້າວສົນ ອິນທະສອນ, ມານດານາງ ອໍລະສອນ ອິນທະສອນ ຊຶ່ງໄດ້ເສຍຊີວິດແລ້ວ. ມີພີ່ນ້ອງລວມກັນທັງໝົດເກົ້າຄົນ. ສາດສະດາຈານທ່ານໝໍປະບິກ ອິນທະສອນ ໄດ້ແຕ່ງງານກັບນາງສຸຄວນ ຜາສະຫວັດ. ໄປໃສລະ ເບິດເລີຍ? ອັນນັ້ນ ຢ່າພາໄປ ພີ່ນ້ອງຖ້າໄວ້ນຳຫຼັງກໍມີ. ຍັງຫຼາຍ ຍັງຫຼາຍ ພີ່ນ້ອງຖ້າໄວ້ນຳຫຼັງ. ຮະ? ເອົາ ບໍ່ໄດ້ອຶດເດ້. ອາຈານສົມສັກ ໃນຫຼັງເຈົ້ານະ. ອັນນີ້ອາຈານສົມສັກ ນີ້ ນີ້ ຜູ້ຕັດຊຸດນີ້ ຕັດວັນນີ້ ເອົາເບີໂລດ ຕິດຕໍ່ລາວໂລດ. ຮະ? ຂະໜາດຍັງບໍ່ໄດ້ເບີພຸ້ນນະ. ແລ້ວນີ້ກັບເລີຍບໍ່? ຂຶ້ນກັບຄົນຂັບລົດ. ແລ້ວແຕ່ຜູ້ພາໄປເນາະ. ແມ່ນເລີຍ. ມາໄດ້ ມາໄດ້ ມາໄດ້. ແຕ່ຫາເຮືອນ ບໍ່ຈັກແນວບັນຍາຍເດີ ໃຫ້ພາບມັນບັນຍາຍເອງ. ໂດຍ ເນາະ ວ່າສ່ຳໃດຂະໜາດໃດລະເບິ່ງເອົາເອງ. ສະເດັດກັບຄືນສູ່ດິນເດີ ພໍ່ໝໍເອີຍ ເຈົ້າອວຍພອນ. ໂອເຄ ສຳເລັດແລ້ວສຳລັບການສົ່ງສະການຮ່າງກາຍທີ່ໄຮ້ວິນຍານຂອງສາດສະດາຈານ ດຣ. ປາພິກ ອິນທະສອນ. ໂອເຄ ເນາະ ຫຼາຍເນາະ. ຢ່າລືມນ້ຳເຜິ້ງກັບໃສ່ໝາກເງາະສອງສາມໜ່ວຍ ໝາກທຸລຽນໜ່ວຍບັກໃຫຍ່ໆໜ່ວຍໜຶ່ງ ມາເອົາຄ່າຝາກປາຍທາງ. ກໍບໍ່ໄດ້ເສຍດອກ ວ່າຈົນວ່າຊິໄປເສຍເອົາເອງດອກ. ອັນນີ້ອາຈານວັນວ່າເພິ່ນຢາກສົນໃຈຊຸດ ຊຸດເທົ່າໃດດຽວນີ້ນະ? ຈັນເປບໍ່ໄດ້ຊື້ເມືອຕິ? ອະນຸບໍ່? ອະນຸ ອະນຸກະສີແດງເນາະ ຫຼືສີມ່ວງເນາະ. ນີ້ເດ້ ອາຈານເພິ່ນຖືມາບໍ່? ເພິ່ນແທກໄວ້ແຫຼະ ເພິ່ນຢູ່ປາກເຊ ຜູ້ເພິ່ນເຫັນຊຸດເຮົາວ່າມັນງາມນີ້ ເພິ່ນສົນໃຈ. ອັນນີ້ຊຸດປາກເຊເດ້ນີ້ ເກົ່ານີ້ ລຸ້ນເກົ່າ. ນະ ລຸ້ນໃໝ່ນີ້ແມ່ນນີ້. ແລ້ວຈະເອົາເບີໂທໄວ້ກໍໄດ້ເດ້ ເອົາເບີ ຮູ້ຈັກໂທ ອັນແທກຫັ້ນນະ ສຳຄັນເນາະອາຈານ. ແທກໄວ້ແລ້ວກໍເອົາເບີໂທ ໂທຫາກັນ. ປະຊາສຳພັນກັບພີ່ນ້ອງ ເອົາ ບໍ່ໄດ້ແທກຄືເກົ່າແຫຼະ ບໍ່ຈັກ ຊິຕັດໄດ້ບໍ່ແທກ ກັບໄປແລ້ວເຮົາມີ ຖືແທກກໍ ປົກກະຕິໃຈມັນກະຢາກຖົງແມ່ນຈະເອົາຖືໄວ້ໃສ່ຖົງ. ໂອ້ ຢູ່ລົດແນ່ ຍ່າງໄປນຳກັນນີ້. ຖືຍ່າງໄປນຳອາຈານ ໃຫ້ເພິ່ນແທກໄວ້ ບໍ່ແມ່ນຊິໄດ້ງ່າຍ ເດືອນສອງເດືອນພຸ້ນ. ແລ້ວກໍບັດແລ້ວກໍໃຫ້ເພິ່ນສົ່ງໄປໃຫ້ ບາງທີບໍ່ໄດ້ໄກ. ອັນແລກກໍຝາກເພິ່ນນີ້ ຝາກໄວ້ກໍໄດ້ ບໍ່ຍາກ. ນີ້ ຂ້ອຍປະຕັ້ງເລີຍ. ເຈົ້າພອນ.